ເປັນອີກມຸມໜຶ່ງ ເບິ່ງແລ້ວຈະສວຍງາມຂຶ້ນໃນປັດຈຸບັນ ແລະ ໃນອະນາຄົດນັ້ນເອງເນາະ. ການປ່ຽນໃໝ່ ການປັບປຸງໃໝ່ ໃຫ້ມັນສອດຄ່ອງ ໃຫ້ມັນເຂົ້າກັນກັບຍຸກປັດຈຸບັນເນາະ ຂອງເສັ້ນທາງແຫ່ງນີ້ ເພິ່ນຈະປັບໃຫ້ເປັນຖານຊິດໝໍ້ຂອງລົດເມ BRT ແລະ ໃນຊ່ວງໄລຍະທີ່ຜ່ານມາປະມານເດືອນ 5 ເນາະ ຫຼື ເດືອນ 6 ນີ້ແຫຼະເນາະ ເພິ່ນໄດ້ມີການປັບແຕ່ງກິ່ງຕົ້ນໄມ້ແຫ່ງນີ້ເນາະ ຕົ້ນໃຫຍ່ໆນີ້ແຫຼະ ເອີ້ນວ່າຕົ້ນຫຳງົວເນາະ ເປັນສັບພາສາທາງເຮົານີ້ແຫຼະ ແລ້ວກໍເປັນຊື່ຕົ້ນໄມ້ອີ່ຫຼີໄດ໋ທຸກທ່ານ. ໂອ້ ມັນຂາຕັ້ງ ຂ້າພະເຈົ້າຕ້ອງເວົ້າເລີຍເນາະ ມັນຊື່ວ່າຕົ້ນຫຳງົວເນາະ. ເພາະວ່າເປັນຫຍັງຈຶ່ງເອີ້ນວ່າຕົ້ນຫຳງົວ ເພາະວ່າຂ້າພະເຈົ້າເຫັນມີປ້າຍເນາະ ທີ່ເພິ່ນຂຽນບອກເອົາໄວ້ຫັ້ນເນາະ ວ່າຊື່ມັນວ່າຕົ້ນຫຳງົວນັ້ນເອງເດີທຸກທ່ານ. ນີ້ດຽວຊິພາທຸກທ່ານມາເບິ່ງເດີ. ດຽວນີ້ທຸກທ່ານ ເຮົາຈະເຫັນໄດ້ວ່າເພິ່ນໄດ້ມີການປູພື້ນທາງດັ່ງກ່າວເນາະ ໃຫ້ເປັນທາງຍ່າງ ໂດຍສະເພາະເລີຍ ຈະແມ່ນແຕ່ກ່ອນນີ້ແຖວນີ້ມັນຈະເປັນດິນຊາຍ ເປັນອັນນັ້ນໄປເນາະ ແລ້ວກ່ອງຕົ້ນໄມ້ນີ້ເພິ່ນນຳເອົາເປັນຕະແກງສີຂຽວນີ້ ນີ້ ເອົາຕະແກງສີຂຽວນີ້ມາໃສ່ນີ້ເນາະ ຈະເປັນຢາງເດ້ທຸກທ່ານ ມັນບໍ່ແມ່ນເຫຼັກເດ້ເນາະ ສຳລັບຕະແກງນີ້ ແຕ່ບໍ່ຮູ້ວ່າຊິກຸ້ມ ຫຼື ທົນທານໄດ້ສ່ຳໃດເນາະ. ຈະສັງເກດເຫັນວ່າມັນຈະເປັນທາງດ້ານລຸ່ມ ເພິ່ນຈະເອົາເປັນດິນຈີ່ເນາະ ມາຢອງ ແລ້ວເອົານີ້ມາຕະແກງນີ້ມາຢອງໃຫ້ໃສ່ໃນຟາກຂອງທາງໃນສ່ວນດ້ານນີ້ ແຕ່ເຮົາກໍຍັງເຫັນວ່າການຖິ້ມຂີ້ເຫຍື້ອນີ້ກໍຍັງບໍ່ມີຄວາມເປັນລະບຽບຢູ່ເນາະ ສຳລັບຜູ້ຄົນນີ້ກໍໄດ້ ທີ່ເປັນຜູ້ຄົນທີ່ນຳໃຊ້ເນາະ ກໍຍັງຖິ້ມຍັງເຮັດເປື້ອນຢູ່ເນາະ. ອັນນີ້ໃນມຸມມອງຂອງຂ້າພະເຈົ້າເດ້ ເພາະວ່າໂຊນນີ້ມັນຈະເປັນໂຊນໃບໜ້າໃບຕາເລີຍແຫຼະເນາະ ມັນຈະເປັນໂຊນຂອງທ່ອງທ່ຽວ ໂຊນໃຈກາງເມືອງຂອງທາງນະຄອນຫຼວງວຽງຈັນຂອງເຮົາເລີຍ. ຍາມມື້ແລງບັນຍາກາດແຖວນີ້ຄຶກຄື້ນເນາະ ເຕັມໄປດ້ວຍຜູ້ຄົນເດ້ ບັນຍາກາດແຖວນີ້. ເສັ້ນທາງເສັ້ນຍ່າງເຮົາໄປພຸ້ນກໍຈະແມ່ນອອກໃຈສີຫອມ ສ່ວນນັ້ນຫັ້ນ ບັນຍາກາດທາງດ້ານນັ້ນແຮ່ງຄຶກຄື້ນດີເນາະ ກໍຮູ້ສຶກວ່າມີການປັບປຸງໃໝ່ ຮູ້ສຶກວ່າໄດ້ກິ່ນອາຍບັນຍາກາດທີ່ວ່າແປກໆເນາະ. ກັບມາຮອດປັດຈຸບັນນີ້ ຂ້າພະເຈົ້າກໍບໍ່ໄດ້ມາເສັ້ນທາງເສັ້ນນີ້ດົນລະ. ອັນນີ້ເພິ່ນຈະຂຽນວ່າ ອໍລີ ລົດເມດ່ວນນັ້ນເອງເນາະ ເສັ້ນທາງທີ່ໃຊ້ສະເພາະລົດເມດ່ວນ ແລ້ວກໍຈະມີເປັນສະຖານີຢູ່ທາງດ້ານໜ້າຂອງວັດອົງຕື້ນີ້. ນີ້ກຳລັງຈອດຢູ່ ກຳລັງຈອດ ກຳລັງສ້າງຢູ່ເນາະ ເພິ່ນກັບປ່ຽນໃໝ່ເນາະ ເພາະຈາກແຕ່ກ່ອນຫັ້ນແມ່ນເພິ່ນຈະສ້າງຢູ່ເຄິ່ງກາງເນາະ ແຕ່ປັດຈຸບັນນີ້ເພິ່ນໄປປ່ຽນໃໝ່ມາໃຊ້ຮູບແບບສ້າງຢູ່ແຄມທາງແທນເນາະ. ໃນສ່ວນຂອງທາງດ້ານນີ້ກໍຈະເຫັນຟາກຂອງສຸດທາງດ້ານນີ້ອີກ ນີ້ທາງດ້ານໜ້າຂອງວັດອົງຕື້ນີ້ ເສັ້ນທາງເສັ້ນນີ້ ນີ້ມັນເປັນຕະແກງສີຂຽວແບບນີ້ເນາະ ເພິ່ນເອົາມາປົກ ເອົາມາໃສ່ທັບທາງດ້ານນີ້. ເພິ່ນເຮັດແລ້ວໄດ້ນີ້ເນາະ ທາງຍ່າງນີ້ ຖືວ່າໄວຢູ່ໃນການປັບປ່ຽນ ໃນການເຮັດນີ້ເນາະ ສະອາດຕາຂຶ້ນ ຮູ້ສຶກວ່າສະອາດຕາຂຶ້ນ ແລ້ວກໍສວຍງາມຂຶ້ນເນາະ. ຕ່າງແຕ່ວ່າເຮົາຕ້ອງຮັກສາຊ່ວຍກັນເນາະ ໂດຍສະເພາະແມ່ນຜູ້ຄົນທີ່ກິນອາຫານ ກິນຫຍັງຕ່າງໆເນາະ ເສດອາຫານ ຫຼືວ່າຕຸກນ້ຳຈັ່ງຊີ້ ໃຫ້ເຮົາຖິ້ມເປັນລະບົບລະບຽບແດ່ໜ້ອຍໜຶ່ງເນາະ. ຖ້າໃຫ້ຜູ້ໃດຜູ້ໜຶ່ງມ້ຽນນີ້ ມັນກໍຄືຊິຍາກເນາະ ເພາະສະນັ້ນເຮົາຕ້ອງມີສ່ວນຮ່ວມນຳກັນຫັ້ນແຫຼະເນາະ ລວມເຖິງນັກທ່ອງທ່ຽວ ລວມເຖິງຈຸດທີ່ຖິ້ມນີ້ຕ້ອງມີເນາະ. ໂດຍສະເພາະອັນນີ້ທັງນີ້ ແຕ່ກ່ອນນີ້ບ່ອນນີ້ເນາະ ແມ່ນຊິມີເປັນສະຖານີຢູ່ທາງດ້ານໜ້າບ່ອນຈອດລົດນີ້ເນາະ. ໃນອະນາຄົດເພິ່ນບອກວ່າເພິ່ນຊິບໍ່ໃຫ້ມີການຈອດລົດເນາະ ຢູ່ໃນຈຸດນີ້ແລ້ວ ເພາະວ່າເຮົາຈະສັງເກດເຫັນວ່າເພິ່ນມີການສ້າງຈຸດຕ່າງໆເອົາໄວ້ແລ້ວ. ແລ້ວນອກຈາກນີ້ ເຮົາກາຍມາເສັ້ນທາງເສັ້ນນີ້ນີ້ ກໍຈະມາເຫັນອີ່ຫຍັງ ວັດອົງຕື້ ນີ້ວັດເກົ່າແກ່ ວັດທີ່ມີຊື່ສຽງໃນນະຄອນຫຼວງເນາະ. ທາງດ້ານນີ້ເພິ່ນກຳລັງສ້າງ ທາງນີ້ເນາະ ເປັນພິພິທະພັນ ກຳລັງມີປັບປຸງໃໝ່ນະ ພື້ນທີ່ວັດລາວເຮົາ ທີ່ເປັນແບບປະມານນີ້. ອອກມາຫ່າງຈາກຫັ້ນ ມັນກໍຈະມີຟາກທາງດ້ານນັ້ນເນາະ ແມ່ນວັດອິນແປງ ຖ້າຕໍ່ມານີ້ກໍຈະເປັນວັດອົງຕື້ນັ້ນເອງ. ສວຍງາມ ຖ້າທ່ານໃດມາຫຼິ້ນມາທ່ຽວໃນນະຄອນຫຼວງວຽງຈັນ ຢາກຈະມາກາບໄຫວ້ສັກກາລະບູຊາ ມາທ່ຽວຊົມວັດວາອາຮາມຈັ່ງຊີ້ ກໍເຂົ້າມາທ່ຽວໄດ້ເນາະ. ແຖວໆນີ້ກໍຈະມີຫຼາຍວັດຢູ່ ບໍ່ວ່າຈະວັດອິນແປງ ວັດອົງຕື້ ວັດທີ່ຢູ່ໃນແຜນເນາະ ຂອງການທ່ອງທ່ຽວ ຂອງນັກທ່ອງທ່ຽວ ເຂົາເຈົ້າຈະໄປທ່ຽວວັດສີສະເກດເນາະ ວັດເກົ່າແກ່ ແລ້ວກໍວັດທີ່ຍັງຄົງຄວາມສວຍງາມ ຍັງຫຼົງເຫຼືອໃຫ້ເຮົາໄດ້ເຫັນຢູ່ເນາະ. ດຽວຂ້າພະເຈົ້າບໍ່ໄດ້ເຂົ້າໄປໃນເດີທຸກທ່ານ ວິດີໂອນີ້ຈະໃຫ້ທຸກທ່ານເນາະ ໄດ້ເຫັນພາບບັນຍາກາດເປັນປະມານນີ້ຊື່ໆເນາະ ໂດຍລວມເນາະ. ອັນນີ້ບັນຍາກາດ ຊິຍ່າງອອກໄປ ພາທຸກທ່ານຍ່າງຕໍ່ເບິ່ງບັນຍາກາດເລື້ອຍໆເນາະ. ເຫັນແລ້ວເນາະ ຕົ້ນນີ້ບໍ່ແຕກໃບເລີຍ ຕົ້ນນີ້ ມີຕົ້ນໜຶ່ງເນາະ ຕົ້ນອື່ນໆຫັ້ນແຕກໃບເນາະ ແຕ່ວ່າຕົ້ນນີ້ບໍ່ແຕກໃບເດ້. ອອກຈາກໄປນີ້ກໍຈະແມ່ນເປັນວັດມີໄຊ ອອກຈາກວັດມີໄຊໄປກໍຈະແມ່ນເຂດອາເມຊອນເນາະ. ແຕ່ວ່າເພິ່ນບໍ່ໄດ້ໄປຕັດເນາະ ຢູ່ໃນສ່ວນຂອງທາງດ້ານລຸ່ມ ກໍຄືແຖວທາງດ້ານໜ້າຂອງຫໍພະແກ້ວເນາະ ແຖວນັ້ນລຸ່ມລົງໄປຫັ້ນນະທຸກທ່ານ ທາງລຸ່ມຕົວນັ້ນຫັ້ນລະແມ່ນຖືວ່າງາມເດ້ ເພິ່ນບໍ່ໄດ້ຕັດແຕ່ງກິ່ງເນາະ ຕົວຈຸດນັ້ນຫັ້ນລະແມ່ນຖືວ່າສວຍງາມຫຼາຍ ຮູ້ສຶກວ່າມັນຈະເປັນຂຽວອຸ້ມພຸ້ມໄປເລີຍເນາະ. ທາງດ້ານມັນຈະມີເປັນໂຮງໝໍມະໂຫສົດ ໂຮງໝໍມະໂຫສົດເນາະ ນັ້ນລະ ມະໂຫສົດແມ່ນແລ້ວເນາະ. ມັກຫຼົງເດ້ນີ້ ລູກຄ້າຫຼົງໆ ເລີຍ ວ່າເຂົາຈະເຫັນປະມານນີ້ ຟາກທາງດ້ານນັ້ນ ດຽວຈະມີມິນິມາດ ອັນນີ້ຈະແມ່ນເປັນທະນາຄານພັດທະນາລາວເນາະ ສາຂານະຄອນຫຼວງ ສຸດທາງທ່າແຈງ. ສະຫະພາບເອີຣົບ ໃນຫ້ອງການຂອງສະຫະພາບເອີຣົບເນາະ ຢູ່ນີ້ ເປັນຊົງຝຣັ່ງ ນີ້ເພິ່ນປູກໃໝ່ນະ ຕົ້ນໄມ້ຕົ້ນນີ້ກໍໄດ້. ສ່ວນຫຼາຍຈຸດໃດຊອຍໃດທີ່ນອນຢູ່ໃນໂຄງການນີ້ ເພິ່ນຈະມີການປູກໃໝ່ ຕົ້ນໄມ້ຫຍັງຕ່າງໆ ນຳມາປູກໃໝ່ຕ່າງໆ. ອັນນີ້ກໍຍັງຖິ້ມໄວ້ຢູ່ແບບນີ້ ຂີ້ເຫຍື້ອເສດ ຍັງຄົງເຫຼືອທີ່ເຮົາຈະເຫັນມີສາຍໄຟທາງດ້ານນີ້ເນາະ. ນີ້ມັນແບບວ່າຫຼາຍໆຄົນກໍຍັງຮູ້ສຶກວ່າຂ້ອງຄາໃຈ ແລະ ຫຼາຍໆຄົນກໍຮູ້ສຶກວ່າຢາກໃຫ້ເອົາລົງໃຫ້ໄດ້ເນາະ ແຕ່ວ່າເພິ່ນກໍບອກວ່າຕາມທີ່ຂ້າພະເຈົ້າຕິດຕາມຂ່າວສານນະ ເພິ່ນກໍເວົ້າຢູ່ວ່າເພິ່ນໄດ້ປະສານເນາະ ຫາທາງບໍລິສັດຂອງສາຍນີ້ລະເນາະ ແຕ່ວ່າຍັງລໍຖ້າຢູ່ ຍັງຄືປະມານນີ້ເນາະ. ຂີ້ເຫຍື້ອ ຂີ້ເຫຍື້ອ ພຸ້ນນະ ຖິ້ມຊະເລີຍທຸກທ່ານ ຕົກນ້ຳ ຂີ້ເຫຍື້ອ ອີ່ຫຍັງຕ່າງໆ ນີ້ເປັນຕາອາຍເນາະ ແຕ່ແບບວ່າຂາຍໜ້າບ້ານຕົວເອງຈັ່ງໃດຢ່າງໜຶ່ງນີ້ແຫຼະ ບໍ່ເກັບບໍ່ມ້ຽນອີ່ຫຍັງເລີຍ. ນີ້ ເຮົາຕໍ່ມານີ້ ກໍຈະແມ່ນເປັນວັດມີໄຊ ນີ້ຮູບຊົງຂອງວັດມີໄຊນີ້ຈະແຕກຕ່າງຈາກຫຼາຍໆວັດເດ້ ຂ້າພະເຈົ້າມັກນີ້ ຮູບຊົງຂອງວັດມີໄຊ ຈະເປັນການຍື່ນອອກມາເນາະ. ນີ້ເພິ່ນກຳລັງສ້າງໃໝ່. ໂຮເທວ ໂອ້ ກະຄ່ອຍໆປັບ ຄ່ອຍໆພັດທະນາໄປນັ້ນແຫຼະເນາະທຸກທ່ານ. ຫຼາຍທ່ານກໍຈະມາເວົ້າປະມານນີ້ ຂ້າພະເຈົ້າກະຊິວ່າປະມານນີ້ຄືກັນແຫຼະເນາະ. ເຮົາກໍລອງຜິດລອງຖືກໄປ ແຕ່ວ່າກໍຢ່າຊິລອງຕະຫຼອດຫຼາຍເນາະ ມັນເປືອງງົບປະມານ ຫຍັງປະມານນີ້ເນາະ. ກໍໃຫ້ແບບວ່າເຮົາອັນນັ້ນກ່ອນເນາະ ແລ້ວກໍຈຶ່ງອັນນັ້ນຊະ. ຍົກຕົວຢ່າງຕົ້ນໄມ້ຢູ່ເຮືອນນີ້ເນາະ ກຳລັງແຕກກິ່ງ ກຳລັງອັນນັ້ນໃໝ່ດອກ. ຮູ້ສຶກວ່າຖ້າເຮົາໄປເບິ່ງໃນເສັ້ນທາງໂຮງໝໍມະໂຫສົດນັ້ນ ຮູ້ສຶກວ່າຕົ້ນໝາກອ້ອຍບັກໃຫຍ່ເລີຍເນາະ ບໍ່ຕ້ອງເຖິງຂັ້ນນັ້ນເນາະ. ຖັດຕໍ່ຈາກຈຸດທີ່ເພິ່ນຄາດທີ່ຈະສ້າງເປັນທາງຊິດມໍນີ້ໄປ ມັນກໍຈະໄປເຫັນແລ້ວ ສ່ວນຂອງທາງດ້ານ ສ່ວນທາງດ້ານນີ້ ແຖວນີ້ຮ້ານອາຫານ ຄາເຟ້ ທີ່ພັກ ຫຍັງຕ່າງໆ ຫຼາຍເດ້ລູກຄ້າເນາະ ແຖວນີ້ຫັ້ນນະ. ເຮົາຊອບຮູ້ສຶກວ່າມັນຫຼາຍອີ່ຫຼີເດ້. ຮາດລັອກຄາເຟ້ ເຣດຄາເຟ້ ວີເວີກ ຕ່າງໆ ຫຼາຍ ໄຟ າກຂອງທາງດ້ານນີ້. ອັນນັ້ນກໍຈະມີເປັນໂຮງແຮມ DoubleTree ເນາະ by Hilton. ທາງດ້ານນີ້ກໍຫຼາຍ ມາທາງດ້ານນີ້ ສິ່ງທີ່ເກີດໃໝ່ ສິ່ງທີ່ເຂົ້າມາໃໝ່ ໃນສ່ວນທາງດ້ານນີ້. ນີ້ແຫຼະເຫດຜົນທີ່ເພິ່ນຢາກຈະສ້າງໃຫ້ເປັນທາງຍ່າງ ທາງສະເພາະເນາະ ບໍ່ໃຫ້ລົດເຂົ້າມາເນາະ. ມັນຮູ້ສຶກວ່າມັນຊິກາຍເປັນບ່ອນຍ່າງ ບ່ອນຫຼິ້ນ ບ່ອນທ່ຽວໂດຍສະເພາະເລີຍເນາະ ໃນຕົວເມືອງຂອງເຮົາຫັ້ນນະ. ເຮົາຈະສັງເກດເບິ່ງແມ້ ຖ້າວ່າເບິ່ງພາບໂດຍລວມແລ້ວ ຖ້າປຽບທຽບໃສ່ໃນຊ່ວງໄລຍະກ່ອນກັບປັດຈຸບັນນີ້ ຂ້າພະເຈົ້າຮູ້ສຶກວ່າໃນຊ່ວງໄລຍະນີ້ມັນກໍດີຂຶ້ນຫຼາຍເນາະ ດີຂຶ້ນຈາກແຕ່ກ່ອນຫຼາຍ. ຮູ້ສຶກວ່າມັນໂອເຄຂຶ້ນແຕ່ກ່ອນຫຼາຍ. ເສັ້ນທາງທຸກໆຢ່າງໃນຕົວເມືອງໃນເສັ້ນນີ້ເພິ່ນປັບປຸງໃໝ່ ມີການສ້າງສະເພາະໃໝ່ເນາະ ປູຢາງປູອັນນັ້ນໃໝ່ເບິດ. ນີ້ຈະເປັນໃນສ່ວນຂອງ DoubleTree ເນາະ ໂຮງແຮມ ທາງຍ່າງຫຍັງກໍຂັ້ນເອົາໄວ້. ແຕ່ກ່ອນນີ້ແມ່ນລຽບແຈນີ້ໄປກໍຖືໄດ້ວ່າຈອດລົດເປັນແຖວເນາະ. ທາງຍ່າງຂອງນັກທ່ອງທ່ຽວທີ່ມາຍ່າງນີ້ແມ່ນບໍ່ມີເລີຍເນາະ ໄດ້ຍ່າງໃນທາງເລີຍ. ແຕ່ວ່າປັດຈຸບັນນີ້ກໍໄຄຂຶ້ນເຕີບຫຼາຍເນາະ ໄຄຈາກແຕ່ກ່ອນຫຼາຍ. ຖ້າຂ້າພະເຈົ້າເບິ່ງໂດຍລວມແລ້ວກໍຮູ້ສຶກວ່າໂອເຄຫຼາຍເນາະ ກໍຮູ້ສຶກວ່າມີທາງຍ່າງສະເພາະໃຫ້ກັບນັກທ່ອງທ່ຽວ ກັບຜູ້ຄົນນັ້ນເອງເນາະ. ສັງເກດເບິ່ງ ສັງເກດວ່າເຂົາເຈົ້າຈະຍ່າງກັນໂດຍສະເພາະເປັນປະມານນີ້ ເປັນບ້ານເມືອງເພິ່ນ. ແຕ່ກ່ອນນີ້ເຮົາບໍ່ມີທາງຍ່າງນີ້ ໄດ້ລົງຮອດທາງພຸ້ນເນາະ. ອັນນີ້ກໍອອກໄປທາງນີ້ກໍຈະໄປໃສ່ຮ່ອມວັດເນາະ ວັດແຖວນີ້ກໍຫຼາຍ ຈະລັດເຊາະອອກແງະໄປທາງນີ້ເນາະ ເຊາະຮ່ອມຕ່າງໆ. ຄາເຟ ຮ້ານອາຫານຫຼາຍ. ໂອ້ ທາງນີ້ເພິ່ນກໍຍັງສ້າງບໍ່ທັນແລ້ວນີ້ ຍັງເຮັດບໍ່ທັນແລ້ວ ຍັງໂປະກາວໄວ້ຢູ່. ລົດຈັກກໍເຂົ້າມາຈອດທາງດ້ານໃນ. ຟາກທາງນັ້ນຈະເປັນຮ້ານອາຫານ ຂອບໃຈເດີ ເດີ ຂອບໃຈ ສ່ວນທາງນັ້ນເນາະ. ນີ້ຈຸດສິ້ນສຸດຂອງທາງຊິດມໍ ກໍຄືຊິມາຮອດບໍລິເວນທາງນີ້. ທາງຊິດມໍກໍແມ່ນເປັນສະຖານີໃຫຍ່ເນາະ ຂອງໂຄງການລົດເມ BRT ນັ້ນເອງເນາະ ຈົນມາຮອດຈຸດນີ້ເນາະ ໄຟແດງທີ່ເພີ່ມຂຶ້ນມາໃໝ່ ແຕ່ກ່ອນບໍ່ມີເລີຍເນາະ. ນີ້ ສີ່ແຍກໄຟແດງ ນີ້ ເຫັນທຸກຄົນຖາມວ່າເພິ່ນບໍ່ຕັດເນາະ ຕົ້ນໄມ້ໃຫຍ່ໆຫັ້ນນະ ທີ່ເພິ່ນບໍ່ມີການແຕ່ງກິ່ງນີ້ ມັນກໍຊິເປັນປະມານນີ້ ໃຫຍ່ໆປະມານນີ້. ຟາກກຳນັ້ນ ຄາເຟອາເມຊອນ ນ້ຳພຸເນາະ ນະຄອນຫຼວງ. ດຽວຊິພາທຸກທ່ານຍ່າງໄປເລື້ອຍໆນີ້ແຫຼະເນາະ ຊົມພາບບັນຍາກາດນີ້ໄປ ໄປຈົນຮອດພຸ້ນແຫຼະ ໃນສ່ວນທີ່ເອີ້ນວ່າວັດສີສະເກດເນາະ ວັດທາງດ້ານຂອງໂຮງໝໍໂຫສົດ ເລາະລຽບບັນຍາກາດ ເບິ່ງການປ່ຽນແປງ ແລ້ວກໍເບິ່ງການອັບເດດອີ່ຫຍັງຕ່າງໆເນາະ ເສັ້ນທາງຕ່າງໆ ເບິ່ງການແຕ້ມເສັ້ນ ຊິປະມານນີ້. ສັງເກດເຫັນວ່າໃນຕົວເມືອງນີ້ ຈອດລົດນີ້ຖືວ່າເຕັມໝົດເນາະ ທັງສອງຂ້າງທາງ. ທາງນີ້ກໍສັບສົນໜ້ອຍໜຶ່ງເນາະ ເພິ່ນກໍມີການແຕ້ມເສັ້ນ. ຖັດຕໍ່ມາກໍຄືຊິແມ່ນໂຄດສີ່ຂອງໂຮງແຮມ. ແລ້ວຈະສັງເກດເຫັນວ່າຈຸດນີ້ຮູ້ສຶກວ່າປ່ອຍເນາະ ແລ້ວຈະສັງເກດເຫັນວ່າເພິ່ນມີການແຕ້ມສະເພາະຂອງ BRT ມັນຢູ່ເຄິ່ງກາງພຸ້ນ ອອກໄປທີ່ວັກຈຸດນີ້ເອົາໄວ້. ເອົາ ແຕ່ກ່ອນຈຸດນີ້ຫັ້ນມັນຈະມີສະຖານີເນາະ ແຕ່ວ່າປັດຈຸບັນນີ້ເພິ່ນເອົາອອກແລ້ວເນາະ ສຳລັບສະຖານີຢູ່ໜ້າຫຼັງນີ້ ແຕ່ບໍ່ຮູ້ວ່າເພິ່ນຊິໄປສ້າງໃສ່ຈຸດໃດຕື່ມ. ແຕ່ຮູ້ສຶກວ່າທາງຟາກອັນນີ້ມັນຈະເປັນທາງດ້ານຫຼັງເນາະ ຂອງໂຮງແຮມລ້ານຊ້າງນັ້ນເອງເນາະ ເພິ່ນສ້າງຢູ່ພຸ້ນເນາະ ໂຮງແຮມລ້ານຊ້າງທາງດ້ານໃນພຸ້ນ. ບໍ່ແນ່ໃຈວ່າໂຮງແຮມລ້ານຊ້າງນີ້ຈະແມ່ນເປັນຂອງໃນກຸ່ມ ຫຼືວ່າຫຸ້ນສ່ວນເນາະ ທາງດ້ານຂອງທາງຫວຽດນາມຫຼືບໍ່ ເພາະວ່າເຫັນມີຕົວໜັງສືຫວຽດເນາະ ທາງດ້ານນັ້ນ. ມັນກະຊິງາມປະມານນີ້ ຖ້າວ່າເພິ່ນບໍ່ມີການຕັດແຕ່ງກິ່ງເນາະ ແຕ່ວ່າການຕັດແຕ່ງກິ່ງອອກມາມັນກະດີ ກໍຄືເຮົາຈະໄດ້ໃບໃໝ່ສອງມາເນາະ ເພື່ອຮັບປະກັນໃນອະນາຄົດເນາະ ເພາະວ່າເວົ້າເຖິງກ່ຽວກັບການປ່ຽນແປງຂອງສະພາບອາກາດ ເວົ້າເຖິງເວລາຝົນຕົກຫຍັງມາ ຟ້າລົມພາຍຸມາເນາະ ເພາະວ່າເຮົາຈະສັງເກດເຫັນວ່າທາງດ້ານເທິງ ກິ່ງໄມ້ເນາະ ທີ່ມັນຕາຍແລ້ວ ມັນກໍຈະເປັນກິ່ງໄມ້ທີ່ວ່າຕາຍຫັ້ນນະ ມັນແຫ້ງແລ້ວ ເວລາຟ້າລົມອີ່ຫຍັງມາ ເວລາເຮົາສັນຈອນ ຫຼືວ່າຂີ່ລົດຫຍັງປະມານນີ້ເນາະ ເຮົາມີໂອກາດທີ່ວ່າຈະຕົກລົງມາ ຕົກລົງມາໄດ້ຈັ່ງຊີ້ຫັ້ນເນາະ. ສະນັ້ນກໍຄືການທີ່ເອົາອອກມັນກະດີນະ ຂໍ້ດີຂອງມັນກໍຄືຊິປະມານນັ້ນເນາະ ເພາະວ່າທາງນີ້ເພິ່ນກໍເຄີຍເຮັດຄືກັນເນາະ ບໍ່ແມ່ນບໍ່ເຄີຍເດ້ເນາະ ມີການຕັດແຕ່ງກິ່ງກໍເຄີຍເຮັດຄືກັນ ໃນໄລຍະທີ່ຜ່ານມານີ້ ເຮົາສັງເກດເຫັນວ່າ ແຕ່ວ່າມັນກະດົນມາແລ້ວ. ໄຟແດງອີກແລ້ວ ແຕ່ກ່ອນບໍ່ມີເດ້ເນາະ ໄຟແດງຈຸດນີ້ ດຽວນີ້ມີອີກແລ້ວ ນີ້ ມີສຽງພ້ອມເນາະ ບໍ່ໄດ້ມີແຕ່ສະເພາະໄຟແດງເດ້ ຕົ້ນຫາມງົວນີ້ເພິ່ນຂຽນໄວ້ ຟັງສຽງນະ ເຕັກໆໆ ນີ້ຟາກທາງດ້ານນີ້ຄືກັນ ເພິ່ນກໍຈະສ້າງ ເອີ້ນວ່າ ເພິ່ນນຳເອົາເປັນແທ່ງເຫຼັກເນາະ ມາກັ້ນເອົາໄວ້ ເພາະແຕ່ກ່ອນເຮົາກໍຈະເຫັນວ່າມີການຈອດລົດ ມີອັນນັ້ນເນາະ ແທ່ງເຫຼັກທາງດ້ານນັ້ນ ສຽງມັນຈະສື່ຍາວໄປເລີຍເນາະ ມັນເບິ່ງແລ້ວມັນກໍຮູ້ສຶກວ່າຄັກຢູ່ເດ້ ເອົາ ທຸກຄົນສັງເກດເບິ່ງແມ້ ນີ້ມັນຈະເປັນປະມານນີ້ ຂອງຊົງລັກສະນະ ມັນກໍຈະແມ່ນການສະຖານທູດຫຍັງຕ່າງໆ ເອົາໄປພຸ້ນ ມັນກໍຈະໄປທາດດຳດ້ານນີ້ ແຕ່ວ່າເສັ້ນທາງແຖວນີ້ຫັ້ນ ຈະເນັ້ນເປັນເສັ້ນທາງທີ່ວ່າມີການອະນາໄມ ມີການປັບປຸງເນາະ ມີການກວາດຕົ້ນໄມ້ ໃບໄມ້ຫຍັງຕ່າງໆຕະຫຼອດເລີຍທຸກທ່ານເນາະ ສຳລັບເສັ້ນທາງເສັ້ນນີ້ ເຢັນດີ ສວຍງາມດີເດ້ ຍ່າງກໍເປັນຕາຍ່າງຢູ່ເນາະ ສຳລັບເສັ້ນທາງເສັ້ນນີ້. ກິ່ນອາຍ ແລະ ບັນຍາກາດໃຈກາງເມືອງເດີທຸກທ່ານ ໃຫ້ທຸກທ່ານໄດ້ຮັບຊົມກັນໃນວິດີໂອນີ້ ແບບວ່າໄດ້ເຫັນມຸມຕ່າງໆ ຈຸດຕ່າງໆເນາະ ພື້ນທີ່ຕ່າງໆຂອງທາງນະຄອນຫຼວງວຽງຈັນຂອງເຮົາ ແລ້ວກະໄດ້ເຫັນການປ່ຽນ ໄດ້ເຫັນສິ່ງທີ່ເກີດຂຶ້ນເນາະ. ພາທຸກທ່ານຍ່າງຂ້າມໄປ ແລ້ວກໍໄປຈົນຮອດພຸ້ນເນາະ. ວິດີໂອນີ້ອາດຈະສິ້ນສຸດຢູ່ທີ່ບໍລິເວນຂອງທາງດ້ານໜ້າ ທາງວັດສີສະເກດ ແລ້ວກໍແຖວໆຫໍຄຳຫຍັງໄປປະມານນັ້ນພຸ້ນເນາະ ແລ້ວກໍທາງວັດຫໍພະແກ້ວເນາະ ຈະໄປສິ້ນສຸດຢູ່ພຸ້ນລະເນາະທຸກທ່ານ. ແຍກທາງດ້ານນີ້ນີ້ນະ ແມ່ນຖະໜົນລ້ານຊ້າງເນາະ ຖະໜົນທີ່ວ່າຊື່ທີ່ສຸດເລີຍແຫຼະ ຖະໜົນທີ່ແຍກມາຕັ້ງແຕ່ທາງດ້ານຫໍຄຳ ປະຕູໄຊ ອອກມາທາງດ້ານນີ້ ຈະມາສິ້ນສຸດຢູ່ໃນສ່ວນຂອງທາງດ້ານນີ້ ທີ່ເຂົ້າມານີ້ເດ້ທຸກທ່ານ ຫໍຄຳ ທຳນຽບປະທານປະເທດ. ຈາກເລື່ອງລາວປະຫວັດແຕ່ກ່ອນລະແມ່ນເພິ່ນຊິສ້າງເປັນພະລາຊະວັງເນາະ ຈຸດນີ້ຫັ້ນນະ ປັດຈຸບັນນີ້ເພິ່ນກໍເຮັດເປັນທຳນຽບປະທານປະເທດກັນລະ. ກິ່ນອາຍບັນຍາກາດຟາກທາງດ້ານນັ້ນ ເຊັ່ນກັນ ນີ້ລົດທົວ ທົວຂອງນັກທ່ອງທ່ຽວຫຼາຍໆ. ນີ້ທຸກທ່ານ ຖ້າວ່າຕົ້ນໄມ້ທີ່ຂ້າພະເຈົ້າເວົ້າໃນເບື້ອງຕົ້ນເນາະ ແຕກກິ່ງໃບມາແລ້ວງາມກໍຊິເປັນປະມານນີ້ເນາະ ມັນຈະຮົ່ມເຢັນ ແລ້ວກໍຈະເຫັນໄດ້ວ່າສວຍງາມເລີຍ ເປັນປະມານນີ້ ໃຫ້ເຮົາໄດ້ເຫັນລັກສະນະເນາະ. ທາງດ້ານໜ້າຈະເປັນພິພິທະພັນສີສະເກດເນາະ ແຕ່ວ່າຫຼາຍຄົນຈະເອີ້ນກັນສັ້ນໆ ກໍຄືຈະແມ່ນວັດສີສະເກດເນາະ ສະຖານທີ່ທ່ອງທ່ຽວພາຍໃນຕົວເມືອງຂອງເຮົາ. າທຸກທ່ານຍ່າງຂ້າມໄປຟາກກັບນັ້ນ. ອໍ ເຢັນໆເນາະ ເຢັນອີ່ຫຼີເດ້ທຸກທ່ານ. ມາຍ່າງມາຈຸດນີ້ຮູ້ສຶກວ່າເຢັນໆ. ປົກກະຕິເຂົາເຈົ້າຂ້າມທາງຕ້ອງໄປຂ້າມຢູ່ຈຸດເນາະພຸ້ນເນາະ ທາງມ້າລາຍ. ໂອ້ ນັກທ່ຽວຫຼາຍບໍ່? ມາປະກາດສັກດາແລ້ວ. ໂອ້ ນັກທ່ອງທ່ຽວຫຼາຍເນາະທຸກທ່ານ ເພິ່ນພາທົວມາ. ມາຍ່າງຕາກແດດອີກແລ້ວ ຍ່າງຂ້າມມາໜ້ອຍດຽວ ມາຍ່າງມາຕາກແດດອີກແລ້ວ. ນີ້ ເອົາ ປະມານນີ້ແຫຼະເນາະ ພາທຸກທ່ານມາຍ່າງ ກະຍ່າງຖືກຕອນສວຍອີກເນາະ ບໍ່ແມ່ນຍ່າງຕອນເຊົ້າອີກເນາະ. ເອົາ ສວຍກະຍ່າງເລີຍເນາະ. ອັນນັ້ນຈະແມ່ນເປັນຫໍພະແກ້ວເດີທຸກທ່ານ ຂາກັບ. ນີ້ເພິ່ນກະສ້າງໃຫ້ເປັນທາງຍ່າງເນາະ ໂດຍສະເພາະເລີຍ ເຮົາກະຍ່າງໄດ້ ນຳເຫຼັກອີ່ຫຍັງມາກັ້ນເອົາໄວ້ເນາະ ເພິ່ນກະຂະຫຍາຍອອກຕື່ມ ຈັ່ງຊີ້ໃຫ້ມັນເປັນບ່ອນຈອດລົດ ບ່ອນທ່ຽວສະດວກສະບາຍຂຶ້ນເນາະ. ເຂົາເຈົ້າເຫັນກໍ ມັນກະດີເດ້ ກະເໝາະສົມດີຢູ່. ແຖວນີ້ກະສຳນັກງານ ໃນຫ້ອງການອີ່ຫຍັງຕ່າງໆ ກະຫຼາຍເນາະ ກະບໍ່ໄດ້ວ່າໜ້ອຍເດ້. ຟາກທາງດ້ານນີ້ກະມີອາຄານເກົ່າທີ່ເປັນຮູບຊົງຂອງຝຣັ່ງ ແຕ່ສະໄໝເກົ່າກະຫຼາຍຢູ່ເນາະ ທີ່ເພິ່ນຍັງຄົງຮັກສາເອົາໄວ້. ວ້າ ມຸມນີ້ງາມອີ່ຫຼີເນາະ ມຸມນີ້ແນມໄປທາງດ້ານໜ້າຂອງເຮົາຈະເຫັນໃນສ່ວນຂອງອາຄານເນາະ. ເຂົາເຈົ້າມັກອັນທີ່ເອີ້ນວ່າໄຟແດງທີ່ເພິ່ນມາຕິດຕັ້ງໃໝ່ນີ້ເນາະ ມັນຈະມີສຽງ ມີສຽງພ້ອມເນາະ ຕັກ ຕັກ ຢູ່ຕູ້ ATM ເນາະ ຕາມສາຍທາງ. ໂອ້ ສາຍທາງເສັ້ນນີ້ປ່ຽນໄປຫຼາຍ ປ່ຽນໄປຫຼາຍ ປ່ຽນໄປຈາກແຕ່ເດີມຫຼາຍ. ກິ່ນອາຍການປ່ຽນແປງຮູບແບບໃໝ່ນີ້ ຮູ້ສຶກວ່າໄຄກວ່າເກົ່າຫຼາຍເນາະ. ຖ້າປຽບທຽບໃນຊ່ວງທີ່ຜ່ານໆມາ ຮູ້ສຶກໄດ້ເຖິງການປ່ຽນແປງ ເຖິງສິ່ງໃໝ່ໆເນາະ ເສັ້ນທາງເສັ້ນນີ້. ອັນນັ້ນຈະແມ່ນເປັນຫໍພະແກ້ວເດີທຸກທ່ານ. ວິດີໂອນີ້ກະຊິປະມານນີ້ເນາະ ພາທຸກທ່ານຍ່າງມາຕັ້ງແຕ່ໂຊນທາງດ້ານນັ້ນພຸ້ນເນາະ ເລາະໆມາຮອດຈຸດນີ້ ຮອດແລວຂອງເສັ້ນທາງຂອງລົດເມ BRT ເນາະ ຈົນມາຮອດສົ້ນສຸດພີ້ເລີຍ ທາງດ້ານຂອງໂຮງໝໍມະໂຫສົດພີ້. ໃນການນຳສະເໜີວິດີໂອນີ້ກະໃຫ້ທຸກທ່ານໄດ້ເຫັນມຸມມອງໜຶ່ງ ອີກຈຸດໜຶ່ງເນາະ ໃນພື້ນທີ່ຂອງຕົວເມືອງຂອງເຮົານັ້ນແຫຼະເນາະທຸກທ່ານ. ຈະເປັນແນວໃດເນາະ ໃນວິດີໂອໜ້າ ການນຳສະເໜີເລື່ອງລາວໃດຕື່ມ ທຸກທ່ານສາມາດແນະນຳເຂົ້າມາເພີ່ມເຕີມໄດ້ເນາະ. ອາດຈະແບບບັນລະຍາຍບໍ່ໄດ້ຕໍ່ເນື່ອງ ກໍຂໍໂທດຂໍອະໄພຫຼາຍເນາະ ຮູ້ສຶກວ່າອາກາດປ່ຽນແປງໄປແດ່ເນາະ ເຈັບຄໍເຮັດອັນໄປແດ່ແຫຼະທຸກທ່ານ.